ເປັນຈັ່ງໃດອາການຂອງບ່າວເປືອກຊ່ວງນີ້? ນອນພັກຜ່ອນ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍຍັງຢູ່ບ້ານເນາະ ບໍ່ໄດ້ເຂົ້າປ່າຫຼືວ່າເຂົ້າໄຮ່ ຊິພາມາເບິ່ງອາການຂອງບ່າວເປືອກ ເພາະວ່າມີອັນພີ່ໆ FC ບາງຄົນວ່າໃຫ້ຂ້ອຍໄປຖ່າຍໄປອັບເດດວ່າບ່າວເປືອກເປັນຈັ່ງໃດ ຄືບໍ່ເຮັດຄລິບລົງຢູທູບແລ້ວເນາະ ຍ້ອນຫຍັງ ອາການເຈັບໜັກແຮງຫຼືບໍ່? ວັນນີ້ແຫຼະເຮົາຊິພາມາເບິ່ງນຳກັນ ໄປຫາບ່າວເປືອກຢູ່ເທິງເຮືອນນີ້ແຫຼະ. ໄປ ເຮົາໄປເບິ່ງໄປສຳພາດບ່າວເປືອກນີ້ແຫຼະ ໄປຖາມອາການເປັນຈັ່ງໃດ. ເຮືອນບ່າວເປືອກນີ້ແມ່ນນີ້ແຫຼະເນາະ ເຮືອນຂອງເພິ່ນ. ເຮືອນຂ້ອຍກັບເຮືອນບ່າວເປືອກນີ້ໃກ້ກັນ. ອັນນີ້ເຮືອນຂ້ອຍນີ້ ເວລາເຮົາເຈັບເຮົາໄຂ້ເຮົາກະເບິ່ງກັນເນາະ ແຕ່ວ່າເຮົາບໍ່ໄດ້ຖ່າຍລົງຄລິບຫັ້ນແຫຼະ. ມີແຕ່ເຮົາຊິຍ່າງຂຶ້ນໄປຫາບ່າວເປືອກຢູ່ເທິງເຮືອນເລີຍ. ມາເບິ່ງ ອັນນີ້ແມ່ນເຮືອນຄົວເນາະ ແຕ່ວ່າໃນເຮືອນຄົວນີ້ເຮົາບໍ່ເຫັນຄົນ. ອັນນີ້ແຫຼະເຕົາໄຟຂອງບ່າວເປືອກເນາະ. ສ່ວນຕຽງນີ້ນີ້ແມ່ນຕຽງຂອງພໍ່ກັບແມ່ຂອງບ່າວເປືອກນອນຢູ່ນີ້. ສ່ວນອີກເຕົາເບື້ອງນີ້ນີ້ແມ່ນເຕົາໄຟຂອງນ້ອງຊາຍ ເຕົາໄຟຂອງນ້ອງຊາຍເພິ່ນ. ເຮົາຊິຂຶ້ນໄປເຮືອນໃຫຍ່ເນາະ ເພາະວ່າຢູ່ນີ້ບໍ່ມີຄົນ. ສົງໄສບ່າວເປືອກກໍນອນຢູ່ບ່ອນນີ້ແຫຼະ. ນີ້ກໍຄືພໍ່ຂອງບ່າວເປືອກເນາະ ເພິ່ນກຳລັງສານກະດົງ. ສານກະດົງຜັດເຂົ້າ. ຫ້ອງນີ້ແມ່ນຫ້ອງຂອງນ້ອງຊາຍເພິ່ນ ຫ້ອງທີ່ບ່າວເປືອກນອນນີ້ແມ່ນຫ້ອງເບື້ອງນັ້ນ. ຢູ່ໃສບ່າວເປືອກນີ້? ຍັງຢູ່ບ່ອນນີ້ບໍ່? ໂອ້ ພຸ້ນ ອັນນີ້ບ່ອນເພິ່ນເນາະ. ສ່ວນອັນນີ້ກະບ່ອນຂອງລູກ ແລ້ວກະຂອງນ້ອງຊາຍອີກຢູ່ນີ້. ບ່າວເປືອກພໍລຸກໄດ້ຢູ່ບໍ່? ລຸກມານັ່ງຢູ່ນອກນີ້ ມາເວົ້າ ມາສຳພາດໃຫ້ FC ຢາກຮູ້ລາຍລະອຽດອາການຂອງບ່າວເປືອກເປັນຈັ່ງໃດ. ເພາະວ່າເຮົາຊິເຂົ້າໄປໃນບ່ອນນອນບ່ອນຢູ່ຂອງເພິ່ນກະມັນບໍ່ສຸພາບປານໃດ ກໍເລີຍຊວນບ່າວເປືອກອອກມານອກ. ບ່າວເປືອກກໍໄດ້ມານັ່ງຢູ່ນອກແລ້ວເນາະ ເອົາສາດມາປູໃຫ້ເພິ່ນນັ່ງ. ແລ້ວຕໍ່ໄປນີ້ເຮົາບໍ່ຊັກຊ້າເສຍເວລາ ເຮົາຊິຖາມມັນອາການເນາະ ເປັນຈັ່ງໃດອາການຂອງບ່າວເປືອກຊ່ວງນີ້? ເຈັບ ເຈັບທ້ອງນ້ອຍ ແລ້ວກະຮ້ອນທັງແອວທັງຫຼັງ. ເຈັບທ້ອງນ້ອຍ. ແມ່ນ ເຈັບນີ້ ແລ້ວກະຮ້ອນທາງນີ້ ເຈັບຫຼັງ. ອໍ ຍ່າງບໍ່ໄດ້ ມັນຂຶ້ນໃສ່ຫົວ ຂຶ້ນໃສ່ນ້ຳໝາກ. ແລ້ວຊ່ວງໄປກວດຫັ້ນ ທ່ານໝໍເພິ່ນວ່າຈັ່ງໃດ ອາການ? ລຳໄສ້ແກ່ອັກເສບ. ລຳໄສ້ແກ່ອັກເສບເນາະ. ໂດຍ. ອໍ ແລ້ວກິນຢາທີ່ທ່ານໝໍເພິ່ນວາງໃຫ້ນີ້ກະບໍ່ເຊົາເນາະ? ບໍ່ ກິນເບິດແລ້ວບໍ່ເຊົາ. ກິນເບິດແລ້ວເນາະ. ໂດຍ. ຢາພື້ນເມືອງຫຍັງກະບ່າວເປືອກໄດ້ສັ່ງຈາກອອນລາຍມາກິນ ຫຼືວ່າຍັງບໍ່ທັນສັ່ງ ບໍ່ທັນຊື້? ຍັງ ພື້ນເມືອງຢູ່ໃນບ້ານ ໝູ່ບ້ານນີ້ກະຂໍກິນນຳເຂົາ ກິນແລ້ວບໍ່ເຊົາ. ອໍ ຂໍກິນໃນໝູ່ບ້ານເຮົາເນາະ. ໂດຍ ແຕ່ວ່າຢາອອນລາຍກະບໍ່ກ້າສັ່ງ. ບໍ່ກ້າສັ່ງເນາະ ຢາອອນລາຍ. ໂດຍ ສອງມາເງິນບໍ່ມີ. ອໍ ເບິດໄປ. ອໍ ນີ້ຕອນຕໍ່ກະໄຂ້ ບໍ່ແມ່ນເຮົາຕຸ້ຍ ມັນໄຂ້ຂຶ້ນ. ອໍ. ມັນໄຂ້ແຕ່ທ້ອງເຂົ້າໂຕ. ອໍ ແລ້ວທີ່ເຈັບໜັກທີ່ສຸດ ແບບວ່າໄປເຮັດວຽກເຮັດງານບໍ່ໄດ້ນີ້ຈັກມື້ແລ້ວ? ໄດ້ປະມານ 20 ປາຍ ຕັ້ງແຕ່ເຮົາມາແຕ່ເຊກອງ. ອໍ 20 ປາຍກວ່າມື້. ໂດຍ. ຄັນເຮົາມາແຕ່ເຊກອງ ມາແຕ່ເຊກອງກໍເດືອນ 6 ພຸ້ນແຫຼະ. ແມ່ນ. ອັນນີ້ກໍເຂົ້າມາເດືອນ 9 ແລ້ວ. ເກືອບເດືອນປາຍ. ແມ່ນ ເກືອບເດືອນປາຍເນາະ. ແມ່ນ. ສົມພໍດອກ ພີ່ໆ FC ກໍຖາມຫາເນາະ ບ່າວເຟືອກນີ້ບໍ່ເຮັດຄລິບ ຫຼືວ່າຈັ່ງໃດເນາະ. ກໍເລີຍອັນນີ້ແຫຼະ ເຮົາມາສຳພາດມາເບິ່ງເນາະ. ພີ່ໆ FC ກໍວ່າເປັນຫຍັງເຮົາຄືບໍ່ໄປຖ່າຍໃຫ້ບ່າວເຟືອກ ໄປຊ່ວຍອັນນີ້ອັນນັ້ນ ໃຫ້ຢູກໃຫ້ຢາໃຫ້ເພິ່ນເນາະ. ແຕ່ວ່າເຮົາກະບໍ່ມີຢາຄືກັນເນາະ ຄັນບໍ່ໄດ້ລົງເມືອງລົງແຂວງໄປຊື້ຢາກະບໍ່ຈັກຊິຊ່ວຍຈັ່ງໃດເນາະ. ມີແຕ່ເບິ່ງແນວນັ້ນແຫຼະ ສ່ວນຫຼາຍຢູ່ບ້ານນອກບ້ານນາເຮົາ ຖ້າວ່າມີຢາພື້ນເມືອງເຮົາກະໃຫ້ ເຮົາບໍ່ມີກະບໍ່ຈັກຊິໃຫ້ຫັ້ນແຫຼະ ມີແຕ່ເບິ່ງກັນແນວນັ້ນ. ແລ້ວສຳລັບຄລິບອີ່ຫຍັງເດ ບ່າວເຟືອກເຮັດຈັ່ງໃດ ຄລິບຢູທູບ? ເຮົານີ້ໄປຖ່າຍບໍ່ໄດ້ແລ້ວ ເພາະວ່າອອກປ່າອອກດົງບໍ່ໄດ້ ມີແຕ່ໃຫ້ລູກຊາຍຊື່ບ່າວຕ້ອມນີ້ແຫຼະ ເພິ່ນເຮັດສືບທອດເຮົາ. ອໍ ບ່າວເຟືອກນີ້ໃຫ້ລູກຊາຍເຮັດຄລິບຕໍ່ແມ່ນບໍ່? ໂດຍ. ອໍ ລູກຊາຍຂອງເພິ່ນກໍຊື່ຕ້ອມ. ບ່າວຕ້ອມ. ບ່າວຕ້ອມ. ອໍ ໄດ້ປ່ຽນຊື່ສອງແມ່ນບໍ່? ໂດຍ. ແຕ່ກ່ອນຫັ້ນຊື່ບ່າວເຟືອກ ແຕ່ວ່າດຽວນີ້ນີ້ຊື່ບ່າວຕ້ອມອີກ. ໂດຍ. ຊ່ອງຢູທູບ. ເຮົາຍ່າງໄປແບບວ່າຍ່າງເຂົ້າປ່າເຂົ້າດົງເຂົ້າໄຮ່ເຂົ້າສວນບໍ່ໄດ້ ເຈັບທ້ອງນ້ອຍ ແລ້ວກໍເຮົາຍ່າງບໍ່ໄດ້ ແອວນີ້ແບບວ່າມັນສອດທາງແອວ ແລ້ວກໍສອດໃສ່ນີ້ ປົວນີ້ໜັກນີ້ ຕໍ່ໄຂ່ເບິດ. ອໍ ເປັນຕາຍຕົ້ນເນາະ. ໂດຍ. ຢາກເຮັດຄລິບ ຢາກຫາເງິນ ແຕ່ວ່າຮ່າງກາຍບໍ່ພ້ອມ ກໍເຮັດຫຍັງບໍ່ໄດ້. ແມ່ນ. ກໍເຮັດຫຍັງບໍ່ໄດ້ແລ້ວແນວນີ້. ແນວນີ້ແຫຼະ ມັນເປັນນຳວາສະໜາຂອງເຮົາ. ແມ່ນ. ໄປໂຮງໝໍກໍຫຼາຍເທື່ອແລ້ວ. ອໍ ໂຮງໝໍເຊກອງນີ້ໄປຈັກເທື່ອແລ້ວ? ຫ້າ. ຫ້າເທື່ອແລ້ວເນາະ. ໂດຍ. ອໍ ຖ້າວ່າແບບຄົນທີ່ບໍ່ມີເງິນອີ່ຫຼີຫຼໍ ກໍບໍ່ໄດ້ໄປ. ແມ່ນ. ແຕ່ວ່າບ່າວເຟືອກກໍໄຄແນ່ຫາເງິນໄດ້ ຊ່ວງເພິ່ນຍັງແຂງແຮງ. ແມ່ນ. ເພິ່ນກໍຕ້ອງໄດ້ໄປກວດໄປອັນປົວ. ໂດຍ. ແຕ່ວ່າຕອນນີ້ກໍບໍ່ໄຫວຄືກັນເນາະ. ເງິນທີ່ເຮົາຫາໄດ້ກໍເງິນຈາກກຳລັງໃຈຈາກພີ່ໆນີ້ແຫຼະ ເງິນຈາກຢູທູບນີ້ແຫຼະ ເຮົາໄດ້. ອໍ. ເດືອນລະ 200 ໂດລາ 100 ປາຍນີ້ແຫຼະ ກໍເບິດໄປ ບໍ່ມີພໍກີບແລ້ວຢູ່ເຮືອນ. ອໍ. ດຽວນີ້ບໍ່ສາມາດໄປ ມີແຕ່ຢູ່ແນວນີ້ແຫຼະ ຢາກໍບໍ່ສາມາດໄປຊື້. ອໍ. ເພາະວ່າເຮົາຊິໄປກໍລູກເມຍກໍຊິບໍ່ມີເຂົ້າກິນ ບໍ່ມີເກືອແປ້ງນົວເຂົາຊິຊື້ກິນ. ແມ່ນ. ແຕ່ຢູ່ແນວນີ້ແຫຼະ ບໍ່ເຊົາກໍບໍ່ຈັກຊິວ່າ. ອໍ. ຊ່ອງຢູທູບກໍຄິດຮອດ FC ຄືກັນ ແຕ່ວ່າເຮົາບໍ່ສາມາດເຂົ້າປ່າເຂົ້າດົງ ຫົວນີ້ໜັກໆ ຕອນມັນເປັນແຮງ ມັນຂຶ້ນຮອດ ກໍເຈັບ ມັນຂຶ້ນຮອດແຖວຕໍ່. ອໍ. ຕໍ່ໄຂ່ ໄດ້ແຕ່ຍ່າງໄປອາບນ້ຳນີ້ແຫຼະ ຕອນແລງໆ. ອໍ ແລ້ວໂຕຊ່ວງມັນໜັກສຸດນີ້ເປັນຈັ່ງໃດ? ໜັກສຸດ. ໜັກສຸດ ຮູ້ສຶກຈັ່ງໃດ? ມີແບບວ່າຢາກສະຫຼົບ ຢາກອີ່ຫຍັງອັນນີ້ອັນນັ້ນ ແມ່ນ ມີບໍ່? ມີເທື່ອໜຶ່ງເຮົາສະຫຼົບຕອນໄປເຂົ້າຫ້ອງນ້ຳ ຂໍອະນຸຍາດ ຊ່ວງໄປເຂົ້າຫ້ອງນ້ຳ ແລ້ວກະຈັກມັນເປັນຫຍັງ ເວລາເຮົາຊິເປັນຫັ້ນກະຊິເຂົ້າ ກ່ອນຊິເຂົ້າຫ້ອງນ້ຳ ແລ້ວກະເຮົາຖ່າຍ ຖ່າຍຍັງບໍ່ທັນສຸດ ມັນຂຶ້ນເລີຍບາດດຽວ ແບບມືດ ຕາມືດແບບຕາລາຍເລີຍ ລົ້ມທວນບໍ່ຮູ້ເມື່ອເລີຍ. ອໍ. ຟື້ນຂຶ້ນມານີ້ ຮູ້ສຶກວ່າຕົວເອງລົ້ມໃສ່ກອງພື້ນ ພື້ນເຂົາເທຢູ່ຫ້ອງນ້ຳ. ອໍ. ຄັນເຮົານັ່ງແນວນີ້ ແບບເຮົານັ່ງດົນແລ້ວເຮົາລຸກຍ່າງປະມານ 2-3 ແມັດ ແບບໂຕເຮົາແບບມັນຊິມືດໆອີກ ຄັນວ່າເຮົານັ່ງລົງອີກ ຈະເປັນ. ອໍ ແລ້ວຖ້າສົມມຸດວ່າບ່າວເຟືອກມີເງິນ ບ່າວເຟືອກຍັງຢາກໄປປົວບໍ່ ອາການໃນຮ່າງກາຍຫັ້ນ? ຖ້າວ່າເຮົາມີເງິນ ເຮົາກໍຢາກໄປປົວຫັ້ນແຫຼະ ຢາກສູ້ຊີວິດ ແຕ່ວ່າເຮົາບໍ່ມີກໍບໍ່ສາມາດໄປ. ອໍ ບໍ່ມີກໍມີແຕ່ຢູ່ບ້ານນີ້ແຫຼະ. ແມ່ນ ແຕ່ເຮົາຍັງບໍ່ຮູ້ວ່າມັນຊິດີຫຼືບໍ່. ແມ່ນ ອັນນີ້ກໍໄດ້ເດືອນປາຍແລ້ວ. ແມ່ນ ອາດຈະມັນຊິບໍ່ດີຂຶ້ນນີ້ ຕອນຕໍ່ໄຂ່ ໄຂ່ເບິດ. ອໍ ບໍ່ແມ່ນເຮົາຕຸ້ຍ ອັນນີ້ໄຂ່ ມັນໄຂ່ ມັນໄຂ່ຕິດທ້ອງ ມັນທ້ອງກໍໄຂ່ ເພາະວ່າບ່າວເປືອກນອນຫຼາຍ. ແມ່ນ ມັນເປັນຈັ່ງຊັ້ນ. ແມ່ນ ເຮົາລຸກຢູ່ແນວນີ້ມັນບໍ່ໄດ້ ມັນເປັນວິນ. ຄັນເຮົາລຸກນັ່ງແບບນີ້ດົນ ແຮງຕອນແດດໆນີ້ເປັນວິນ ເບິ່ງບໍ່ໄດ້. ອໍ ແລ້ວອັນຜົນສະຫຼຸບທີ່ບ່າວເປືອກເຄີຍໄປກວດໃນສີ່ຫ້າເທື່ອໃນປີທີ່ແລ້ວຫັ້ນ ມີອາການອີ່ຫຍັງແດ່ທີ່ທ່ານໝໍເພິ່ນເວົ້າໃນຮ່າງກາຍຫັ້ນ? ຕອນເຮົາລົງກວດທຳອິດກໍມີ ຕອນເຮົາລົງແລກໆຫັ້ນກໍເງິນຈາກພີ່ໆນີ້ແຫຼະ ເງິນອັນແມ່ພົນ. ອໍ ລາວໃຫ້ກໍຫຼາຍເຕີບ ກໍປະໝາດແມ່ຄົນນີ້ບໍ່ໄດ້ ເພາະວ່າຫຼາຍເຕີບເພິ່ນຊ່ວຍໃຫ້. ອໍ ຫຼາຍເຕີບ 50 ລ້ານນີ້ແຫຼະ. ອໍ ແຕ່ວ່າເຮົາ ຕົວບ່າວເປືອກຊື້ລົດແມ່ນບໍ່? ແມ່ນ ຊື້ລົດ ແລ້ວກະ ເຮົາຊື້ລົດຄັນໜຶ່ງ ແລ້ວກະເຄິ່ງໜຶ່ງເຮົາໄປປິ່ນປົວສຸຂະພາບນີ້ແຫຼະ. ອໍ ອໍ ປ່ວຍນີ້. ອາການອີ່ຫຍັງແດ່ທີ່ທຸກຄັ້ງບ່າວເປືອກໄປກວດ ເຂົາພົບເຫັນ? ໂດຍ ທຳອິດນີ້ເຂົາວ່າມາໄຂ່ຫຼັງອັກເສບ. ອໍ ໄຂ່ຫຼັງອັກເສບ. ໂດຍ ຕອນທຳອິດ ແລ້ວກະອັກເສບເສັ້ນປະສາດນີ້ຄື ອໍ ເສັ້ນປະສາດ ຕອນເຮົາຫົວກໍເຈັບແຮງ ເທິງມັນໜັກ ເທິງມັນເຈັບ ເທິງມັນວິນ. ອໍ ຄັນວ່າແຮງ ຕອນເຮົາຄິດສັບສົນນີ້ກໍເຈັບແຮງ ຈົນໜ້າຕາມືດເລີຍ. ອໍ ໂຕຫຼັກໆນີ້ກະທ້ອງ ທ້ອງນ້ອຍນີ້ເຈັບແຮງ ສອດໄປທາງຫຼັງມັນຮ້ອນ ຕອນໂຕ ກະເພາະລຳໄສ້ແລ້ວໂຕນັ້ນ. ໂດຍ ອໍ ໂດຍ ສະຫຼຸບແລ້ວນີ້ ອາການທີ່ໃນຮ່າງກາຍບ່າວເປືອກກໍຄືກະເພາະລຳໄສ້. ໂດຍ ແລ້ວກະເສັ້ນປະສາດ. ໂດຍ ແມ່ນ ຕາມທີ່ເຮົາໄປກວດລ່າສຸດ ທ່ານໝໍເພິ່ນພົບເຫັນ ເຮົາໄປກວດຢູ່ຄລີນິກເຊກອງ. ໂດຍ ຄືຊ່ວງນີ້ຄັນວ່າເບິ່ງຄົນເຈັບ ແບບຄົນເຂົາວົນແຊວທາງພຸ້ນ ກໍເຮົາຢູ່ບໍ່ໄດ້. ອໍ ແບບເຮົາກໍຢາກສະຫຼົບນະ. ອັນນັ້ນແຫຼະ ເຮົາວ່າຈິດບໍ່ດີ ເສັ້ນປະສາດບໍ່ດີ. ແມ່ນ ແບບວ່າມີອີ່ຫຍັງທີ່ແບບວ່າ ເລື່ອງແບບເຮົາເປັນຕາຢ້ານ ເຮົາກະຮູ້ສຶກວ່າຢ້ານແຮງຫັ້ນນະ. ໂດຍ ໂດຍ ບາງຄັ້ງກໍອາດຈະຮູ້ສຶກຢາກສະຫຼົບເລີຍ. ແມ່ນ ຄັນວ່າມີບັນຫາທີ່ສັບສົນໃສ່ເຮົາ ຫຼືວ່າທາງຄົນອື່ນ ແບບມີຄົນເຈັບຄົນປ່ວຍ ແຮງທາງເຮົາກໍແນວນັ້ນ ຢູ່ບໍ່ໄດ້ ຢາກສະຫຼົບຄືກັນ. ອໍ ຫຼືວ່າມັນເປັນປະສາດຫຼອນ ຫຼືວ່າເປັນ ແມ່ນແຫຼະ. ແມ່ນ ມັນຄິດຫຼາຍ. ໂດຍ ເພາະວ່າທ່ານໝໍເພິ່ນວ່າເຮົານີ້ອາການທາງເສັ້ນປະສາດ ແລ້ວກະອັກເສບລຳໄສ້ແກ່ ແລ້ວກະກະເພາະ. ສຳຄັນນີ້ປະສາດນີ້ແຫຼະໜັກ. ແມ່ນ ປະສາດນີ້ໜັກ. ແມ່ນ ມີແຕ່ຢູ່ແບບວ່າບໍ່ໃຫ້ຄິດຫຼາຍ. ໂດຍ ຢູ່ບ່ອນຄົນແບບຕະຫຼົກເຮຮາມ່ວນຊື່ນ. ໂດຍ ຄັນຢູ່ໄປກັບຄົນທີ່ແບບວ່າເຮົາຢາກຄຽດຢາກຊັງ ອັນນີ້ອັນນັ້ນ ຄົນເວົ້າຮ້າຍປ້າຍສີນີ້ ເຮົານີ້ເກັບເອົາໄປຄິດໄປອັນນີ້ອັນນັ້ນນີ້ແຮງລຳບາກສຸດ. ແມ່ນ ນອນບໍ່ຫຼັບໄດ້ບາງຄັ້ງ ແຮງບໍ່ຫຼັບ. ຊ່ວງເຮົາເຈັບທຳອິດກະ 5 ມື້ 5 ວັນບໍ່ໄດ້ນອນ. ອໍ ແຕ່ທຳອິດ ຕອນມັນເປັນທຳອິດ. ອໍ ຈັກເປັນພະຍາດຫຍັງເຮົາກໍບໍ່ຮູ້ ຈົນ 5 ມື້ 5 ວັນບໍ່ໄດ້ນອນເລີຍ. ຫຼືວ່າມີບໍ່ສິ່ງທີ່ແບບເຈົ້າຄິດຫຼາຍໂພດບໍ່? ແມ່ນ ຄືຊິແມ່ນແຫຼະ ນອນ ຕອນນອນກາງຄືນນີ້ ຄັນວ່າແບບມີບັນຫາທີ່ເກີດຂຶ້ນລະຫວ່າງຢູ່ໃນຄອບຄົວ ຫຼືວ່າທາງຄົນອື່ນ ຄົນເຈັບຄົນເປັນນີ້ແຫຼະຫຼັກໆທີ່ສຸດ. ອໍ ເຮົາກໍນອນບໍ່ຫຼັບ ຄິດ ແຕ່ຄວາມຈິງເຮົາກໍບໍ່ຢາກຄິດ ແຕ່ມັນອອກເອງ ແບບພາບເວລາກາງຄືນ. ແມ່ນ ຕານີ້ເຮົາຫຼັບ ແຕ່ວ່າມັນແບບທາງໃນມັນບໍ່ຫຼັບໃນ. ອໍ ແບບພາບມັນອອກເລີຍ ແບບເຮົາອົດບໍ່ໄດ້ນະ ມັນອອກຕະຫຼອດ. ອໍ ເປັນປາຍຕົ້ນເນາະ. ໂດຍ ຈະໄດ້ກະສູ້ໆ. ໂດຍ ເປັນກຳລັງໃຈໃຫ້ ຢູ່ບ້ານດຽວກັນ ເຮືອນກະໃກ້ກັນ ມີຫຍັງກະສາມາດບອກໄດ້ ເຮົາສາມາດຊ່ວຍຫຍັງກະຊ່ວຍກັນໄປ. ໂດຍ ຄືຊ່ວງນີ້ກະລູກເມຍມີແຕ່ໄປເຮັດວຽກເຮັດງານ ເຮົາເປັນມາ 4 ປີແລ້ວໃດ໋. ອໍ ເງິນທີ່ເຮົາຫາໄດ້ຕອນເຮົາເຈັບນີ້ ມັນເປັນໄລຍະໄລຍະ ບໍ່ແມ່ນແບບວ່າເຮົາເຈັບຕະຫຼອດ. ອໍ ຄັນຍາມມັນເປັນນີ້ເປັນເດືອນ ແບບເງິນທີ່ເຮົາເກັບໄດ້ນີ້ກໍເບິດໄປແຕ່ໂຮງໝໍນີ້ແຫຼະ. ອໍ ລູກເມຍເຂົ້າກິນຍັງບໍ່ມີ ເກືອແປ້ງນົວຊິກິນຍັງບໍ່ມີ. ອໍ ແຕ່ເງິນຄຳທີ່ເກັບໄດ້ມີແຕ່ເຮົາໃຊ້ຄົນດຽວ ແບບວ່າ ແມ່ນ ເຮົາໃຊ້ ເຮົາໄປໂຮງໝໍນີ້ແຫຼະ ປົວຮ່າງກາຍນີ້ແຫຼະ. ໂດຍ ອໍ ດຽວນີ້ກະເຖິງວ່າເຮົາຊິຫາເງິນຫຼາຍສ່ຳໃດກໍຕາມ ຖ້າວ່າເຮົາເຈັບເຮົາໄຂ້ກະເອົາໄປໃຊ້ເບິດ. ໂດຍ ໄປປົວ. ໂດຍ ເງິນກໍສຳຄັນ ແຕ່ຮ່າງກາຍຂອງເຮົາກໍສຳຄັນ. ໂດຍ ຖ້າວ່າຮ່າງກາຍບໍ່ພ້ອມ ເຮົາຫາເງິນກໍບໍ່ໄດ້. ແລ້ວອະນາຄົດຂ້າງໜ້ານີ້ ບ່າວເປືອກຊິດຳເນີນຊີວິດແບບໃດ? ອໍ ບໍ່ຮູ້ຄືກັນ ຖ້າວ່າມັນເປັນໄປບໍ່ໄດ້ ມັນໜັກຂຶ້ນ ໜັກຂຶ້ນ ມີແຕ່ຖ້າເບິ່ງຊີວິດຂອງເຮົານີ້ແຫຼະ ແບບນີ້ແຫຼະ. ອໍ ຖ້າວ່າມັນດີຂຶ້ນກະໂຊກດີຂອງເຮົາ ຖ້າວ່າມັນບໍ່ດີຂຶ້ນກະບໍ່ຮູ້ຄືກັນ. ມັນເປັນແບບອາການຂອງເຮົານີ້ອາດຈະຊິເສຍຊີວິດຍາກຄືກັນ ແບບວ່າມັນເປັນ ມັນເຈັບ. ແມ່ນ ແບບລັກສະນະແບບທໍລະມານຊື່ໆ ເຈັບແບບທໍລະມານ. ແມ່ນ ໂດຍ ໂດຍ. ອໍ ແບບເຈັບເສັ້ນປະສາດນີ້ແຫຼະ ເຈັບຂຶ້ນໄປ ກາງຄືນກໍນອນຍາກ ເຈັບຕົງນີ້ແຫຼະ. ອໍ ແລ້ວກ່ຽວກັບອັນຢູທູບເດ ເປັນຈັ່ງໃດ ຊິດຳເນີນ? ມີແຕ່ຝາກໃຫ້ລູກຊາຍນີ້ແຫຼະ ຜູ້ສືບຕໍ່ ຈັ່ງໃດກະ ອໍ ຂໍເປັນກຳລັງໃຈຈາກພີ່ໆ FC ທີ່ຮັກບ່າວເປືອກຕະຫຼອດ ນັບແຕ່ບ່າວເປືອກສ້າງຢູທູບຂຶ້ນມາ. ໂດຍ ທີ່ເຄີຍໃຫ້ກຳລັງໃຈ ແລະກະເຄີຍຄອມເມັນຖາມຫາບ່າວເປືອກຕະຫຼອດເນາະ ເພາະວ່າ ໂດຍ ມີພີ່ໆ FC ທຸກຄົນທີ່ເຄີຍຄອມເມັນບອກນຳຊ່ອງຂອງເຮົານີ້ແຫຼະ ຄືດຽວນີ້ກໍລູກຊາຍຊື່ບ່າວຕ້ອມ ເຂົາ ພີ່ໆ ເພິ່ນຄອມເມັນບອກວ່າ ເປັນຫຍັງຄືບໍ່ອັບເດດອາການພໍ່ ເພາະວ່າລູກຊາຍຂອງເຮົາ ເພິ່ນເວົ້າພາສາລາວບໍ່ເປັນປານໃດ. ອໍ ເພາະວ່າເພິ່ນກະບໍ່ໃຫຍ່ປານໃດ ແຮ່ງອັນນ້ອງບົວພາເມຍຂອງເຮົາກະຄົນເວົ້າພາສາລາວບໍ່ເກັ່ງບໍ່ເປັນ. ແມ່ນ ກະມື້ນີ້ມີໂອກາດມາໃຫ້ເພື່ອນຫຍັບມາອັບເດດ ແຕ່ຢາກຝາກໃຫ້ພີ່ໆ ທຸກຄົນ ຝາກເປັນກຳລັງໃຈໃຫ້ບ່າວຕ້ອມທີ່ສືບທອດຊ່ອງຂອງເຮົາ. ໂດຍ ໂດຍ ແລ້ວກະຝາກກຳລັງໃຈທາງເພື່ອນຫຍັບ ທີ່ເພື່ອນທີ່ສະໜິດສະໜົມເນາະ. ໂດຍ ຫຼືວ່າ FC ຂອງບ່າວເປືອກ ກະຢ່າລືມໃຫ້ກຳລັງໃຈທາງບ່າວຕ້ອມ ແລ້ວກະເພື່ອນຫຍັບ ໂດຍ ທີ່ຮັກແພງບ່າວເປືອກຫຼາຍທີ່ສຸດ. ແຕ່ລະເທື່ອເຮົາລົງໄປປິ່ນປົວຢູ່ເຊກອງ ມີແຕ່ເພື່ອນຫຍັບນີ້ແຫຼະ ຜູ້ໄປສົ່ງໄປນຳພາ ເພາະວ່າເຮົາຄົນຮຽນບໍ່ເກັ່ງ ຮູ້ບໍ່ຫຼາຍ. ໂດຍ ເຮັດຊ່ອງຢູທູບກໍມີແຕ່ອາໄສເພື່ອນນີ້ແຫຼະ. ຈັ່ງໃດກະຂໍເປັນກຳລັງໃຈທາງເພື່ອນຫຍັບ ແລະກະລູກຊາຍຂອງເຮົາ. ຖ້າວ່າພີ່ໆ ຄົນໃດຍັງຮັກຍັງຫ່ວງບ່າວເປືອກເນາະ ທີ່ຢາກໃຫ້ກຳລັງໃຈກະທາງເພື່ອນຫຍັບກໍໄດ້ ທາງລູກຊາຍຂອງເຮົາກໍໄດ້. ໂດຍ ໂດຍ ໂດຍ. ເອົາ ຈັ່ງໃດກະຂໍໃຫ້ບ່າວເປືອກຢູ່ດີມີແຮງ. ໂດຍ ເນາະ ສຸຂະພາບແຂງແຮງ. ໂດຍ ຢ່າເຈັບຢ່າຈົນອີກຕໍ່ໄປເນາະ. ໂດຍ ຂໍໃຫ້ຫາຍປ່ວຍໄວໆ. ໂດຍ ໃຫ້ສູ້ເຮັດວຽກເຮັດງານ ກັບມາເຮັດຢູທູບໃຫ້ໄດ້ຕາມປົກກະຕິອີກ. ໂດຍ ຈັ່ງໃດກະສູ້ໆ ຂໍໃຫ້ຫາຍດີໄວໆເນາະ. ໂດຍ ກະຖືວ່າເຮົາມາຖາມມາສຳພາດບ່າວເປືອກ ກະໄດ້ຕອບໝົດທຸກຢ່າງເນາະ. ໂດຍ ສິ່ງທີ່ພີ່ໆ FC ຄ້າງຄາໃນໃຈ ຄອມເມັນມາຫຼາຍຄົນເນາະ. ໂດຍ ຖາມວ່າ ອັນບ່າວເປືອກເປັນຈັ່ງໃດ ອາການເປັນຈັ່ງໃດເນາະ ຄືບໍ່ເຮັດຄລິບລົງຢູທູບແລ້ວ. ໂດຍ ວັນນີ້ແຫຼະເຮົາມາໄຂຄຳຕອບ ບ່າວເປືອກຕອບເອງເນາະ. ໂດຍ ຖືວ່າຄລິບນີ້ນີ້ລະອຽດຊັດເຈນ ບ່າວເປືອກໄດ້ຕອບ ຫວັງວ່າ ໂດຍ ອັນພີ່ໆ FC ຈະເຂົ້າໃຈອີກເນາະ. ໂດຍ ແລ້ວມີຫຍັງທີ່ພີ່ໆຢາກຖາມອີກຄັ້ງຕໍ່ໄປ ກໍສາມາດຄອມເມັນບອກໃນໃຕ້ຄລິບ ເພື່ອເຮົາຈະມາຖ່າຍມາອັບເດດອີກເນາະ. ໂດຍ ເອົ້າ ຈັ່ງໃດກໍຂອບອົກຂອບໃຈທາງບ່າວເປືອກທີ່ສະຫຼະເວລາອອກມານັ່ງໃຫ້ເຮົາສຳພາດ ໃຫ້ FC ໄດ້ຮູ້ຈັກເນາະ ອາການຂອງບ່າວເປືອກເນາະ. ຈັ່ງໃດກໍສູ້ໆເນາະ ຂໍໃຫ້ຫາຍປ່ວຍໄວໆເນາະ. ເອົ້າ ຂອບອົກຂອບໃຈບ່າວເປືອກຫຼາຍໆ. ເຮົາກະຊິລາກັບເຮືອນກັບຊານອີກ. ເອົ້າ ສູ້ໆ ໄປພັກກັບໄປນອນອີກຢູ່ບ່ອນຫັ້ນ. ນອນພັກຜ່ອນ. ມີຫຍັງ ຖ້າວ່າອາການໜັກໜາກໍສາມາດບອກໄດ້.